ຈະເດີນທາງໄປກຸງເທບ ໄປກຸງເທບ. ຕອນນີ້ຢູ່ໃນເຄື່ອງລົດໄຟ ຖ້າມາເບິ່ງກັນວ່າມື້ທຣິບນີ້ຈະມ່ວນສ່ຳໃດເນາະ. ເຈີກັນເດີ. ນີ້ມາຢູ່ວັດຫົວລຳໂພງ ມີແຕ່ຖ້າເບິ່ງວ່າຖ້າໄປທາງໃນແລ້ວມັນຈະເປັນແບບໃດເນາະ. ນີ້ເຂົ້າມາຂ້າງໃນແລ້ວ. ຮອບໆ ຕອນນີ້ເຮົາມີພວງມາໄລແລ້ວ ເຮົາຈະມາໄຫວ້ພະຫຼວງພໍ່ໂຕ ເພິ່ນສັກສິດກ່ຽວກັບບູຊາພະຄາຖາເງິນລ້ານເນາະ. ຖ້າວ່າໃຜຢາກຈະເລີນຮຸ່ງເຮືອງເລື່ອງການເງິນ ກໍມາໄຫວ້ພະຢູ່ນີ້ໄດ້. ຕອນນີ້ເຮົາບູຊາພະແລ້ວເນາະ ຢູ່ວັດ ແລະຕອນນີ້ມັນເປັນເວລາ 8 ໂມງ ເກືອບຈະ 8 ໂມງແລ້ວແຫຼະ. ແຕ່ວ່າເຮົາຊິໄປກິນເຂົ້າຢູ່ນອກກ່ອນເນາະ ໄປກິນເຂົ້າຢູ່ນອກແລ້ວເຮົາຈະກັບໄປທີ່ພັກເລີຍ. ໄປເຈີກັນຢູ່ທີ່ຫຍັງເກາະ ຫຍັງວະ ລືມ ຊື່ຫຍັງວະ ເຍົາວະລາດ. ສະບາຍດີທຸກຄົນ ມື້ນີ້ກໍເຂົ້າມື້ທີສອງແລ້ວລະ ບໍ່ຕ້ອງແປກໃຈວ່າເປັນຫຍັງຕຸຕຸຄືມາໃນສະພາບຍັບເຍີນ ແລະ ຫົວຫຍຸ້ງ. ຄືຕອນນີ້ເຮົາຢູ່ຫົວຫີນລະ ກໍຄືຢູ່ສວນວານາ ນາວາ ຣີສອດເນາະ ຣີສອດເປັນສວນນ້ຳເນາະ. ແຕ່ວ່າຕອນນີ້ຕຸຕຸມາຢູ່ທີ່ພັກ ທີ່ພັກກໍຖືວ່າໂອເຄເນາະ ຕຽງກໍໃຫຍ່ໆ ມາເປັນກຸ່ມເນາະ ແລ້ວກໍມີໂຄມໄຟ ຫ້ອງຢາກອອກແບບໂມເດີນ ອາດອາດ ສີນ້ຳຕານເຂັ້ມປະມານນີ້ເນາະ ຈໍໂທລະທັດກໍໃຫຍ່ໆ ແຕ່ຕຸຕຸວ່ານະ ວິວຢູ່ນອກໜ້າຈະງາມເດ້ ດຽວຕຸຕຸພາໄປເບິ່ງວິວເນາະ. ວິວທາງນອກກໍຈະປະມານນີ້ເນາະ ແບບເຂົາເຈົ້າກຳລັງທຳການກໍ່ສ້າງຢູ່ ແຕ່ກໍຈະມີບ່ອນນັ່ງຫຼິ້ນໃຫ້ເຮົາແບບຈິບກາຟອກກາເຟຫຍັງຊີ້ຊັ້ນເນາະ. ອັນນີ້ຫ້ອງນ້ຳເນາະ ວ້າວ ຫ້ອງນ້ຳນະໂຄດຫຼູຫຼາມາກ ເຮົາຕື່ນຫ້ອງນ້ຳເນາະ ແຕ່ວ່າໄຮໂຊມາກທຸກຄົນ ທຸກຢ່າງເປັນສີຟ້າ ເປັນສີຟ້າແບບແມັດເນາະ ແບບ ໂອ້ໂຫ ຫຼູຫຼາມາກ. ອັນນີ້ກໍແກ້ວເນາະ ມີຜ້າເຊັດໜ້າ ມີເຄື່ອງໃຫ້ ອັນນີ້ມີຫຍັງ ໂລຊັນຫວະ ຫຍັງວະ ບໍດີ້ໂລຊັນ ໂອ້ໂຫ ເຕັມຍົດ All get something ອັນນີ້ໄດ້ບັດຈີທິຊູ ໂອ້ໂຫ ແມ້ກະທັ່ງໂຄມໄຟກໍຍັງຫຼູຫຼາມາກເລີຍ. ທຸກຄົນມາເບິ່ງຕໍ່ ບໍ່ໄດ້ແຕ່ເທົ່ານັ້ນເນາະ ຕູ້ເສື້ອຜ້າກໍມີເສື້ອ ອັນນີ້ໃຫ້ໃສ່ ມີກັງ ມີຄັນໂຮມໃຫ້ພ້ອມ ມີອັນໂຕະໃສ່ຢອງເຄື່ອງ ມີເກີບໃຫ້ຖືພ້ອມ ຫຼູຫຼາມາກ. ວ່າລະຖືເກີບກ່ອນຊັ້ນນະ ແລ້ວມີໂຕະລີດເຄື່ອງໃຫ້ອີກ ບໍ່ແທ້ບໍ່ວ່າບໍ່ຖືບໍ່ໄດ້ມີເດີ ໂຕະລີດເຄື່ອງອັນບັກໃຫຍ່ໆ ໂຕະແຫ້ງລີດ ອັນເຕົາລີດພ້ອມເນາະ. ໂອ້ຍ ຄັກໆໆ ບໍ່ໄດ້ມີຕາກ້ອງເນາະ ກໍຕ້ອງເປັນກ້ອງໃຫ້ຕົວເອງ ກໍບໍ່ຮູ້ວ່າມັນຈະປານໃດ ແຕ່ວ່າມື້ຄ່ຳນີ້ຈະມີງານລ້ຽງກິນເຂົ້າເນາະ ກາລາດິນເນີ ແລ້ວກໍມື້ອື່ນກໍຈະຫຼິ້ນນ້ຳໜ້ອຍໜຶ່ງ ຖ້າທັນເກັບບັນຍາກາດກໍຈະເກັບມາໃຫ້ເບິ່ງເນາະ ແຕ່ຖ້າວ່າບໍ່ທັນໄດ້ທັນເກັບບັນຍາກາດກໍຈະຝາກຮູບໃຫ້ເບິ່ງແທນ. ຄລິບມື້ນີ້ນີ້ເຮົາມ່ວນໜ້ອຍໜຶ່ງມັ້ງ ແບບເຮົາມາແລ້ວເຮົາບໍ່ຄ່ອຍຮູ້ຈັກໃຜຫັ້ນນະເນາະ ມັນກໍຄືຢາກແປກໆໄປ ແຕ່ກໍຄັ້ງໜຶ່ງດົນໆໄດ້ມາຫຼິ້ນ ກໍຈະພະຍາຍາມໃຫ້ມັນມ່ວນເນາະ. ເອົາເປັນວ່າຈັກໜ້ອຍນີ້ຕູ້ຕູ້ຊິແຕ່ງຕົວແລ້ວໄປກິນເຂົ້າ ແລ້ວຕູ້ຕູ້ຈະເກັບບັນຍາກາດມາໃຫ້ເບິ່ງເນາະ ຖ້າບໍ່ໄດ້ອັດວິດີໂອກໍຈະຖ່າຍຮູບ. ດຽວເຮົາໄປເຈີກັນໃນງານຕອນແລງເລີຍ ບາຍ. ຕອນນີ້ມາຢູ່ໃນງານແລ້ວເນາະ ກຳລັງກິນອາຫານຢູ່ ຄົນຫຼາຍໆ ແລ້ວກະມັນເປັນແສງນີອອນແບບສະທ້ອນແສງເນາະ ທຸກຄົນບໍ່ຕ້ອງແປກໃຈເດີ. ຕອນນີ້ເຮົາອອກມານອກງານແລ້ວເນາະ ເພາະວ່າຂ້າງໃນມັນຄ່ອນຂ້າງຈະຄົນຫຼາຍ ດຽວຈະພາໄປເບິ່ງບັນຍາກາດ ເພາະວ່າມື້ອື່ນເຮົາຈະໄປລອຍນ້ຳ. ບັນຍາກາດວິວຢູ່ນີ້ງາມໆ ໄປເລີຍ ສວຍງາມມາກ. ປາໂລມາ ອັນນີ້ເປັນປາໂລມາເນາະ ແລ້ວກໍມີແສງຢູ່ໃນ ຄ່ອນຂ້າງຈະແສງແຈ້ງໂພດ ແລ້ວແບບວິນຫົວໃສ່ບຸເລັດ ແຕ່ກໍມາເບິ່ງປາໂລມາຕອນຄ່ຳກັບຕອນສວຍນີ້ຕ່າງກັນນະ ຕອນຄ່ຳງາມໃຊ່ໄໝ. ຕອນນີ້ມາລອຍນ້ຳຈ້າ ຕອນທ່ຽງໆໜ້ອຍໜຶ່ງກໍກັບແລ້ວ. ອາກາດເຢັນໆ ມາແຕ່ເຊົ້າໆ ຕອນນີ້ 7 ໂມງເຄິ່ງ ຫາ 8 ໂມງນີ້ແຫຼະ. ບາງທີສວນສະໜຸກ ອັນສວນນ້ຳກໍຊິບໍ່ເຂົ້າຊ້ຳ ເພາະວ່າຕອນນີ້ຮູ້ສຶກວ່າຕົວເອງຊິເປັນໄຂ້. ຄລິບນີ້ກໍບໍ່ມີຫຍັງຫຼາຍ ພາໄປເບິ່ງເອົາເນາະ ແລ້ວກະຫວັງວ່າທຸກຄົນຈະມີຄວາມສຸກກັບຄລິບນີ້ ແລ້ວຄ່ອຍມາເຈີກັນໃນຄລິບໜ້າເດີ. ມື້ນີ້ຈົບເທົ່ານີ້ແຫຼະ ຈະກັບແລ້ວ ບາຍບາຍ.